ມື້ນີ້ກໍມາຫາບ່າວຄຳຫຼ້າພີ່ນ້ອງເນາະ ພໍ່ຮ້າງ ເອີຍ ພໍ່ໝ້າຍລູກໜຶ່ງ ພໍ່ໝ້າຍລູກໜຶ່ງນີ້ກໍມື້ວານນີ້ກໍເຫັນໄດ້ນຳສ້າງນຳຫຍັງແລ້ວພີ່ນ້ອງເນາະ ແຕ່ວ່າເບົາລີມື້ນີ້ນະ ທາງຜູ້ຫຼັກຜູ້ໃຫຍ່ກໍຄືເອື້ອຍຮັກກັບແມ່ຮັກເບົາລີນະ ເພິ່ນໃຫ້ໄປແຈ້ງຂ່າວດີອີກຄອບຄົວໜຶ່ງ ແຕ່ເຮົາຊິບໍ່ບອກວ່າຄອບຄົວໃດເນາະພີ່ນ້ອງເນາະ ແຕ່ວ່າເພິ່ນໃຫ້ເບົາລີໄປແຈ້ງຂ່າວດີເນາະ ແຕ່ວ່າໜ້າຈະເປັນຕອນແລງ ເພິ່ນມາແຕ່ຮັບຈ້າງພຸ້ນລະ ຄອບຄົວນີ້ເພິ່ນຊິມັກໄປຮັບຈ້າງ ແບບບໍ່ຄ່ອຍຢູ່ຫັ້ນນະ ຖ້າເປັນຍາມນີ້ນະພີ່ນ້ອງເອີຍເນາະ ໄປຮັບຈ້າງຮັບບ່າຍ ພໍໄດ້ຊື້ເຂົ້າຊື້ນ້ຳມາກິນເນາະ ລະເລີຍຜູ້ຫຼັກຜູ້ໃຫຍ່ເພິ່ນລະໃຫ້ເບົາລີໄປແຈ້ງຂ່າວດີ ແລ້ວກະເງິນຄຳຄຳແກ້ວກໍເພິ່ນຝາກມາແລ້ວ ສ່ວນຊິເປັນຄອບຄົວໃດນັ້ນເນາະ ກໍຖ້າເບິ່ງນຳກັນພີ່ນ້ອງເນາະ ບໍ່ວ່າເຄສໃດກໍຢາກໃຫ້ FC ໃຫ້ກຳລັງໃຈເບົາລີແດ່ເນາະ ບໍ່ແມ່ນວ່າຊິຖ້າເບິ່ງແຕ່ເຄສບ່າວຄຳຫຼ້າໄດ໋ພີ່ນ້ອງເອີຍ ໃຫ້ເບິ່ງທຸກເຄສແດ່ ເບົາລີກໍຈັ່ງຊິໄດ້ມີກຳລັງໃຈສູ້ຊົນ ແລ້ວກໍຊ່ວຍເຫຼືອບຸກຄົນທີ່ລຳບາກຕໍ່ໄປເນາະ. ເອົາ ຈັ່ງໃດກໍລຸຍຕໍ່ພີ່ນ້ອງເອີຍ ມື້ນີ້ກໍລໍຖ້າເບິ່ງບ່າວຄຳຫຼ້ານຳກັນ. ສະບາຍດີ ສະບາຍດີພີ່ນ້ອງເດີພີ່ນ້ອງ. ໂອ້ ເບົາລີກະຜົມຍາວແລ້ວເນາະ ອັນນີ້ພີ່ນ້ອງ. ມາມື້ນີ້ພີ່ນ້ອງເນາະ ມາຫາບ່າວຄຳຫຼ້າພີ່ນ້ອງ ຫຼັງຈາກທີ່ທີມງານຂອງບ່າວແສນເນາະພີ່ນ້ອງເນາະ ຂອງບ່າວແສນ ຂອງບ່າວຈິດເນາະ ບ່າວສາລີ ເພິ່ນໄດ້ເຈາະນ້ຳຮຽບຮ້ອຍແລ້ວເດ້ພີ່ນ້ອງ. ໄດ້ເຫັນໃນຄລິບດອກ ເບົາລີກໍບໍ່ທັນໄດ້ມາ. ມື້ວານນີ້ກໍໄດ້ໄປຊຳນາຊ່ອຍຊ່າງວຽງເນາະ ແລ້ວກໍໄປຍູ້ລົດຍູ້ລາງອີກ. ໂອ້ ສະນັ້ນຫວັ່ນໄຫວພີ່ນ້ອງເອີຍເນາະ ເບົາລີກໍໄດ້. ເອົາ ນີ້ກໍເບົາລີກໍໄດ້ຂີ່ລົດຈັກມາມື້ນີ້ພີ່ນ້ອງເອີຍເນາະ ທາງເປື້ອນໆ ແລ້ວກໍອີກຢ່າງນະ ມັນຊິເບິດທຶນແລ້ວເດ້ພີ່ນ້ອງ. ເຮົາຂີ່ໄປເລື້ອຍໆ ແລ້ວກໍມັນຄ່ອນຂ້າງຈະເປືອງນ້ຳມັນກວ່າລົດຈັກຫຼາຍເທົ່າເນາະ ແລ້ວກໍມັນຄ່ອນຂ້າງຈະພະລາດຫັ້ນນະ ລົດໃຫຍ່ນະພີ່ນ້ອງ. ເຮົາກໍເລີຍຂີ່ລົດຈັກນີ້ແຫຼະພີ່ນ້ອງ. ລົດໃຫຍ່ນະ ເຮົາຄືຊື້ມາອັນໄວ້ຂີ່ຍາມທີ່ມັນຈຳເປັນ ກໍຄື ແມ່ນຢູ່ ຄັນເຮົາໄປທາງປົກກະຕິພີ່ນ້ອງ ຝົນຕົກຝົນລິນເຮົາໄປໄດ້ ແຕ່ເຮົາໄປບຸກບືນປ່າປ່າດົງນີ້ ຄັນມັນຄານີ້ແຮ່ງຮົກອີກເນາະ ເນາະພີ່ນ້ອງເນາະ. ກໍຄືເຮົາຍັງຕິດໜີ້ບ່າວຄຳຫຼ້າຢູ່ ເຂົ້າສອບໜຶ່ງ 50 ໂລພີ່ນ້ອງ ເຂົ້າສອບໜຶ່ງ 50 ໂລ ແລ້ວກໍມີອັນເດັກນ້ອຍສີ່ຫ້າຄົນອີກເດ້ພີ່ນ້ອງເນາະ ບ້ານຖັດໄປນີ້ນະ ອີກໄດ໋ພີ່ນ້ອງເອີຍເນາະ. ຕິດໜີ້ພວກໄຂ່ພວກໝີ່ນີ້ລະ ອັນນັ້ນກໍໄດ້ ເອື້ອຍຈາກຝັ່ງໄທເພິ່ນຝາກມາພີ່ນ້ອງເອີຍ ເອື້ອຍຈາກຝັ່ງໄທເພິ່ນຝາກມາ ແຕ່ວ່າມັນຝົນຕົກ ຝົນຕົກ ເຖິງລະດູຝົນຕົກແຮງອີ່ຫຼີພີ່ນ້ອງເອີຍ ຊ່ວງນີ້ນະ ເຮົາກໍເລີຍບໍ່ໄດ້ອັນໄປພີ່ນ້ອງເອີຍ ຝົນຕົກ ແລ້ວກໍເຂົາເຈົ້າກໍໄປດຳນາຮັບຈ້າງຫັ້ນນະ ຮັບຈ້າງ ເບົາລີກໍເລີຍບໍ່ໄດ້ໄປເທື່ອພີ່ນ້ອງເນາະ ລໍພຸ້ນລະ ບັດຝົນຊາຈັກໜ້ອຍໜຶ່ງພີ່ນ້ອງເອີຍເນາະ ທາງແຫ້ງພຸ້ນ ມັນຈັ່ງຊິໄດ້ດຳເນີນການອີ່ຫຍັງກໍຕາມ ແລ້ວກໍຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເບົາລີໄປແຈ້ງຂ່າວດີບ້ານດົງແງວອີກເທື່ອໜຶ່ງ. ອ້າວ ຈະໄດ້ບັດນີ້ ສະບາຍດີ ຄືມາຢືນຢູ່ນີ້ ຈັ່ງຊິມາຍ່ຽວຢູ່ນີ້ບາດນີ້ ຍ່ຽວໄດ້ຊິໄດ້ ຍ່າງມາເບິ່ງຊື່ ເວົ້າໄປທົ່ວ ເນາະພີ່ນ້ອງ. ມີຜູ້ຫຼັກຜູ້ໃຫຍ່ເພິ່ນໃຫ້ໄປແຈ້ງຂ່າວດີຢູ່ດົງແງວພຸ້ນລະ ຕອນແລງໆ ເພິ່ນມາຈາກດຳໄຮ່ດຳນາພຸ້ນລະພີ່ນ້ອງ ມັນຈັ່ງຄົບກັນວ່າຊັ້ນຊະ ເພິ່ນຄົບຜົວຄົບເມຍຄົບລູກຄົບເຕົ້າ ແລ້ວເຮົາຈັ່ງຊິໄປອັນແຈ້ງຂ່າວດີເພິ່ນ ມັນຈັ່ງຊິງ່າຍພີ່ນ້ອງເນາະ ໃນໂຕນີ້ກໍໄດ້ພີ່ນ້ອງເອີຍເນາະ. ຊ່ວງນີ້ກໍບໍ່ໄດ້ຄ່ອຍໄປຖ່າຍຄລິບຫຼາຍຄືເກົ່າເດ້ພີ່ນ້ອງເອີຍ ຝົນລິນ ຕື່ນມາກໍລິນ ຄ່ຳມາກໍລິນ ແຈ້ງກໍລິນໂລດຫັ້ນນະ ບາງເທື່ອໄປ ໄປກະບໍ່ພໍຊິອັນນັ້ນ ພີ່ນ້ອງເອີຍເນາະ ບໍ່ພໍຊິໄດ້ໄປອັນນັ້ນເນາະພີ່ນ້ອງເນາະ ບໍ່ພໍຊິໄດ້ໄປແບບອັນລຸຍຄືແຕ່ເກົ່າ ແລ້ວກໍຝົນມັນຄ່ອນຂ້າງຫຍິບໃສ່ ບາງເທື່ອກໍໃສ່ໄມເຮົາບໍ່ໄດ້ ໂທລະສັບເບົາອີ່ຫຼີນະ ຝົນມັນຫຍິບໃສ່ເດ້ເນາະພີ່ນ້ອງເນາະ ຝົນມັນຫຍິບໃສ່ ແລ້ວກໍບໍ່ພໍຊິອັນນັ້ນໄດ້ວ່າຊັ້ນຊະ. ຕິໂຕ ພີ່ນ້ອງເອີຍ ເອົ້າ ໂອເຄ ພີ່ນ້ອງເອີຍ ໄປ ດຽວໄປພົບໄປພໍ້ນຳກັນເລີຍເນາະ. ທ້າວຄຳຫຼ້າລາວກໍຢູ່ຕູບນີ້ແຫຼະ ລາວກໍບໍ່ໄດ້ໄປໃສມື້ນີ້ນະ. ເຮົາຢາກຖາມວ່າມື້ໃດຊິຍ້າຍໄປນະ ເຮົາຈັ່ງຊິໄດ້ຊື້ເຂົ້າມາໃຫ້ ເພາະວ່າໄດ້ເວົ້າກັນໄວ້ແລ້ວເດ້ພີ່ນ້ອງ ວ່າຍ້າຍໄປຈັ່ງຊື້ ຄັນຊື້ຕອນບໍ່ທັນຍ້າຍນີ້ກໍຢາກຍາກອີກ ເບົາລິກໍຢາກຊື້ໃຫ້ມັນແລ້ວມັນທົ່ວເນາະ ຈັກໜ້ອຍ FC ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນຊິວ່າເຮົາຍຶກຍັກເງິນໄດ໋ ພີ່ນ້ອງເອີຍເນາະ. ທີ່ຈິງວຽກງານການນັ້ນເບົາລິກໍຫຼາຍຢູ່ດອກພີ່ນ້ອງເນາະ ອັນເອື້ອຍຈູລີກັບແມ່ກົງວາລີມອບໃຫ້ນະ ແຕ່ວ່າມັນຕິດທີ່ວ່າມັນຝົນມັນລິນເນາະ ທັງຊື້ເຄື່ອງເຂົ້າເຮືອນສາວເທືອງຫຼາຍຢ່າງ ແຕ່ວ່າມັນບັດສຸດທ້າຍແລ້ວນີ້ ຄັນຝົນຟ້າບໍ່ເປັນໃຈນີ້ ເຮົາບໍ່ສາມາດເຮັດຫຍັງໄດ້ເລີຍເນາະພີ່ນ້ອງ. ພີ່ນ້ອງເອີຍ ມີແຕ່ລໍເບິ່ງເບົາລິຊິໄປແຈ້ງຂ່າວດີໃຜຢູ່ດົງໝາກແງວຫັ້ນເນາະພີ່ນ້ອງເນາະ ຫຼືວ່າແຈ້ງຂ່າວດີໄປໃດກັນເນາະ. ເພິ່ນຢາກໄດ້ສອງຄລິບ ຢູ່ດົງໝາກແງວເນາະພີ່ນ້ອງເນາະ. ທີດຽວ ໄປພີ່ນ້ອງ ບາດນີ້ເບິ່ງ ມີເງິນ 50 ພັນເນາະ ເດ້ 50 ພັນຈະໄດ້ພີ່ນ້ອງ 50 ພັນກັບ 100,000 ກັບ 20 ພັນກັບ 2 ພັນ ເປັນ 170,000 175,000 ນີ້ແຫຼະພີ່ນ້ອງເອີຍ. ເຮີ້ຍ ເປັນເມື່ອຍໆ ເບົາລິນະ ໄປຫຼົກກ້າ ພີ່ນ້ອງ ໄປຫຼົກກ້າແລ້ວເຕະກ້າແລ້ວເຈັບເບິດກົກຂາກົກຂີນີ້ ຕົກກ້າໄດ້ຫວ່າງ 50 ມັດນີ້ແຫຼະ ຫວ່າງ 50 ມັດ ພັດບໍ່ແມ່ນໄດ້ກ້າອັນນັ້ນກະພີ່ນ້ອງເອີຍ ກ້າອັນໃຫຍ່ແລ້ວ ມັນເດືອນປາຍແລ້ວ ມັນລະເລີຍອັນນັ້ນ ບາດນີ້ ອັນລະເລີຍເຮັດໃຫ້ມັນບໍ່ໄດ້ອັນນັ້ນຫັ້ນນະພີ່ນ້ອງເນາະ ມັນບໍ່ພໍຊິເມື່ອຍແຮງ ແຕ່ວ່າມັນປວດກະຕຸນກະໂຕ ພໍໄດ້ກິນຢາແກ້ປວດນີ້. ເອົາ ພີ່ນ້ອງ ມີແຕ່ວ່າລໍເບິ່ງນຳກັນ ໄປພີ່ນ້ອງ. ດຽວເຮົາຊິເດີນທາງໄປທາງທີ່ດິນໃໝ່ຂອງຄຳຫຼ້າພີ່ນ້ອງເອີຍເນາະ ໄປເບິ່ງນ້ຳສ້າງນ້ຳສິ່ງພຸ້ນລະ ເຮົາກໍໄດ້. ດຽວ ເບົາລິຫາຄຳຫຼ້າໄມ່ເຈີນະຕອນນີ້. ເຮົາຕ້ອງເດີນທາງໄປຫາທີ່ດິນໃໝ່ ເຫັນເພິ່ນເຈາະນ້ຳເຈາະໃນມື້ວານນີ້ເດ້. ນີ້ແຫຼະທາງໄປທີ່ດິນຄຳຫຼ້າໄປເດີພີ່ນ້ອງເອີຍ. FC ກໍໜ້າຊິຄຸ້ນຕາຢູ່ ທາງທີມງານພາກັນເລາະທາງຢູ່. ເບຣກກະດັງ ໂສ້ກະຍານໄດ້ລົດກະບາດນີ້. ໂອ້ ຄືຊິຮອມເຕີບເດ້ ແຕ່ວ່າລົດໃຫຍ່ມາຮອດພີ້ ທາງນະຮອມຢູ່ ແຕ່ລົດໃຫຍ່ມາຮອດ. ຈັກຊິເຫັນຄຳຫຼ້າຢູ່ບໍ່ລະໃນຄລິບນີ້ພີ່ນ້ອງເອີຍ. ໂອ້ ມີກະທ່ອມກະແທ່ມຢູ່ໃດ໋ພີ່ນ້ອງເອີຍເນາະ. ເບົາລິມາ ບໍ່ໄດ້ມາມື້ດຽວ. ຂັບເຂົ້າເລີຍໄປໄດ້ພີ່ນ້ອງ. ຂັບເຂົ້າເລີຍ. ເດ້ ນີ້ກໍເປັນທີ່ໃໝ່ຂອງຄຳຫຼ້ານະຄັບ. ມາເດ້ພີ່ນ້ອງເນາະ ມາເຖິງນ້ຳສ້າງ ແລ້ວກໍພື້ນທີ່ເຮັດທີ່ພັກພິງຂອງທີມງານ ແລ້ວກໍຄຳຫຼ້າພ້ອມເນາະພີ່ນ້ອງເນາະ. ນີ້ລະ ມີຕົ້ນກະຖິນພ້ອມ. ໂອ້ ຄັນມີຕຽງມາຕັ້ງນີ້ກໍຄັກໂລດໄດ໋ນີ້ພີ່ນ້ອງເອີຍ ນອນຢູ່ເທິງນີ້. ໄດ້ສ້າງລຽບຮ້ອຍພີ່ນ້ອງເອີຍ. ນອນກ່ອນນະ. ໂອ້ ໄດ້ພີ່ນ້ອງ ແຕ່ວ່າຍັງບໍ່ໃສ່ເດີ. ຍັງບໍ່ໃສ ຍັງບໍ່ໃສ ເພາະກຳລັງເຈາະ ເຊັດຮົ້ວສ້າງໄວ້. ກະຕູບຂອງຄຳຫຼ້າພີ່ນ້ອງ. ບ່າວລິບໍ່ໄດ້ມາວານນີ້ພີ່ນ້ອງເອີຍເນາະ ທັງທີມງານມາໝົດ ແຕ່ວ່າບ່າວລິບໍ່ໄດ້ມາ ເພາະວ່າບ່າວລິຄາໄປຊຳນາຊ່ວຍຊ່າງວຽງ. ກະໂພນນີ້ກະເປັນທາງຫ້ອມບໍ່ພີ່ນ້ອງເນາະ ຫຼືເປັນດິນຂອງຄຳຫຼ້າອີກ. ຫາເຫັດຢູ່ນີ້ກໍໄດ້ເດ້ນີ້ ເດ້ ເຫັດຈັກເຫັດຫຍັງແລ້ວ ມີເຫັດຢູ່ ອັນນີ້ຈັກເຫັດຫຍັງ. ທາງໂຕນີ້ຈະເປັນທາງຫ້ອມ. ໂອ້ ເຫັດປວກໄກ່ນ້ອຍເດ້ນີ້ ບໍ່ແມ່ນ. ບອກຄຳຫຼ້ານີ້ພັນລົງໂລດກໍໄດ້ນີ້ ນີ້ມັນເປັນຕົ້ນໝາກຫວດ. ຕົ້ນໝາກຫວດ ລົດໃຫຍ່ຍັງເຂົ້າມາບໍ່ໄດ້ຢູ່ ມັນແຄບທາງ ແຄບທາງ ແຄບທາງ. ຖຽງເພິ່ນກໍໄກຢູ່ພີ່ນ້ອງເນາະ ແຕ່ເກົ່າເປັນເດີ່ນລ້ຽງງົວເພິ່ນຕິນີ້. ເຮືອນຫຼັງນີ້ກໍໃກ້ທີ່ສຸດ ກ່ຽວກັບເຮືອນຄຳຫຼ້າ ແລ້ວກໍມີຖຽງຫຼັງນັ້ນພ້ອມພຸ້ນ. ພື້ນທີ່ກວ້າງພີ່ນ້ອງເນາະ ກວ້າງແຮງ ມີຕົກໂລກນຳພ້ອມ ຟ້າຝົນຖະຫຼົ່ມ. ເຫັນທາງທີມງານເພິ່ນມານັ່ງຢູ່ນີ້ແຫຼະ. ໂອ້ ເຮືອນຄົນໃກ້ກໍມີເນາະ. ສາມາດມາຫຼົບຝົນຫຼົບຫຍັງໄດ້ ເພິ່ນບໍ່ຮ້າຍ. ເຮືອນຄົນໃກ້ກໍໄດ້ ນີ້ ໜ້າຈະນັ່ງນີ້. ຮະ ພີ່ນ້ອງເນາະ ຖືວ່າບ່າວລິມາຈອບນຳຊ່າງ ບ່າວລິບໍ່ໄດ້ເຫັນເດ້ ພີ່ນ້ອງເອີຍເນາະ. ແລ້ວກະທາງບ່າວບອດກັບບ່າວຈ້ອຍຖ່າຍແມ່ປ້າ ບ່າວຄຳຫຼ້າ ບ່າວແສນສຳພາດຢູ່ ບ່າວລິກໍເລີຍຖືໂອກາດມາເບິ່ງບ່ອນຢູ່ໃໝ່ຂອງຄຳຫຼ້ານີ້. ລາວຊິຢູ່ໂພນຫັ້ນແຫຼະ ຕາມເບິ່ງນີ້ພີ່ນ້ອງເອີຍເນາະ. ແລ້ວກະເຈາະນ້ຳເຈາະໃນກໍລຽບຮ້ອຍແລ້ວ ດີໃຈນຳໂຕນີ້ພີ່ນ້ອງເອີຍເນາະ. ເພິ່ນຍ້າຍມາແລ້ວ ບ່າວລິຈັ່ງຊິຊື້ເຂົ້າມາໃຫ້ບັດນີ້ຮະ ເພິ່ນຍ້າຍມາແລ້ວນະເນາະ ຕາມສັນຍາກັນແລ້ວພີ່ນ້ອງເອີຍ. ເພິ່ນຍ້າຍມາແລ້ວ ເຮົາຈັ່ງຊື້ເຂົ້າຊື້ຫຍັງມາໃຫ້ລາວເນາະພີ່ນ້ອງ. ເຮົາກໍມານັ່ງເຊົາຢູ່ນີ້ແຫຼະ. ໂອ້ ຄັກເດ້ພີ່ນ້ອງ ເຮືອນຫຼັງນີ້ພໍໄດ້ເຊົາເດ້ນີ້ ພໍໄດ້ຫຼົບຝົນຫຼົບເຊົາເນາະພີ່ນ້ອງ. ກໍຄືບ່າວລິກໍໄດ້ຮັບພາລະກິດໄປແຈ້ງຂ່າວດີ ຄືບ່າວລິວ່າແຫຼະ ແຕ່ວ່າເຮົາໂທເບິ່ງແລ້ວວ່າເຂົາເຈົ້າບໍ່ຢູ່ ພຸ້ນແຫຼະ ຕອນແລງ ຕອນແລງລະຈະປະມານ 2-3 ໂມງພຸ້ນແຫຼະ 3 ໂມງ 4 ໂມງພຸ້ນບໍ່ຈັກ. ຖ້າເຂົາມາແຕ່ຮັບຈ້າງພຸ້ນແຫຼະພີ່ນ້ອງເອີຍເນາະ ເຮົາຈັ່ງຊິໄດ້ເຂົ້າໄປແຈ້ງຢູ່ອັນດົງໝາກແງວຫັ້ນລະພີ່ນ້ອງ. ລໍລຸ້ນກັນວ່າຊິເປັນຄອບຄົວໃດ ມີຂ່າວດີອີກແລ້ວເນາະພີ່ນ້ອງ. ໃນຕອນນີ້ກໍໄດ້ ກໍເປັນແມ່ຮັກກັບເອື້ອຍຮັກບ່າວລິຫັ້ນແຫຼະພີ່ນ້ອງເນາະ ມີແມ່ກົງວາລີກັບເອື້ອຍຈຸລິເນາະ. ອັນນີ້ກໍໃນຊ່ວງນີ້ເພິ່ນຊັບພອດ ແລ້ວກໍຊ່ອຍເຫຼືອທາງຜູ້ທຸກຍາກ ເພິ່ນຊ່ອຍສະຊ່ອຍຊາຍໄດ໋ພີ່ນ້ອງເອີຍ. ເພິ່ນບໍ່ໄດ້ແມ່ນໄດ້ວ່າຊິເລືອກເຂດໃດເຂດໜຶ່ງແບບນັ້ນນະ ເພາະວ່າເພິ່ນເຫັນໃຜທຸກຍາກເພິ່ນລະຊ່ອຍຫັ້ນນະ. ບໍ່ແມ່ນໄດ້ວ່າຊ່ອຍສະຊ່ອຍຊາຍລະ ອັນນັ້ນນະ ຊ່ອຍແບບວ່າຜູ້ໃດທຸກເພິ່ນກໍຊ່ອຍ ໂດຍບໍ່ກ່ຽວວ່າຜູ້ນັ້ນຊິວິວສູງ ຜູ້ນີ້ຊິວິວບໍ່ສູງຫັ້ນນະ. ເພິ່ນແບບວ່າບໍ່ສົນວ່າຜູ້ໃດມີວິວບໍ່ມີວິວ ເພິ່ນເຫັນທຸກແລ້ວເພິ່ນຊ່ອຍແບບນັ້ນເລີຍຫັ້ນນະພີ່ນ້ອງ. ບໍ່ກ່ຽວກັບກະສອກກະແສເດີພີ່ນ້ອງເນາະ. ຊ່ອຍສະຊ່ອຍຊາຍນີ້ໝາຍຄວາມວ່າ ບໍ່ແມ່ນດອກວ່າອັນຊ່ອຍສະຊ່ອຍຊາຍແບບນັ້ນນະພີ່ນ້ອງ ແບບຊ່ອຍໂດຍທີ່ບໍ່ໄດ້ຫວັງແບບຊື່ສຽງອີ່ຫຍັງຫຼາຍ ເພິ່ນຊ່ອຍດ້ວຍຄວາມຈິດໃຈເພິ່ນຫັ້ນນະ ຄວາມໝາຍບ່າວລິນະ. ຈັກໜ້ອຍ FC ຊິວ່າ ໂອ້ຍ ວ່າຜູ້ໃຫຍ່ຊ່ອຍສະຊ່ອຍຊາຍ ບໍ່ແມ່ນພີ່ນ້ອງເນາະ. ພໍໄດ້ເພິ່ນສອງທ່ານນີ້ແຫຼະ ອັນຊັບພອດບ່າວລິ ທັງຄ່ານ້ຳເມືອກນ້ຳມັນໄປຫັ້ນມານີ້ເນາະພີ່ນ້ອງເນາະ ຄ່ານ້ຳເມືອກນ້ຳມັນຫັ້ນມານີ້ ແລ້ວກະຢູ່ ຕອນນີ້ຢູ່ໃນຊ່ວງລໍ ສ້າງວຽງແລ້ວນາ ແລ້ວກໍລໍຝົນລໍຟ້າພີ່ນ້ອງເນາະ ຊິໄປຕັ້ງເຮືອນສາວເທືອງໃນຕອນນີ້ນະ ຕັ້ງກ່ອນແນວໃດກໍກ່ອນພັນສາພີ່ນ້ອງເອີຍ. ຖ້າພັນສາແລ້ວນີ້ມັນຕັ້ງແລ້ວບໍ່ໄດ້ເດ້ ພັນສາແລ້ວແລ້ວລະຕັ້ງບໍ່ໄດ້ ເພາະວ່າເຂົ້າພັນສາແລ້ວນະ ທາງລາວເຮົານີ້ຊິຖື ເຮັດບໍ່ໄດ້ເຮືອນສາວເທືອງນະ ເຮັດບໍ່ໄດ້ ທາງລາວເຮົານະ ມັນຄະລຳຫັ້ນນະ ບ້ານເຮົາຊິເອີ້ນວ່າຄະລຳເນາະ ຂ້າກະລຳ ຄົນລາວກະລຳ ລຳເບິດນະ ຄະລຳ ຄະລຳຄຳແຂະວ່າຊັ້ນຊະ ມັນຕ້ອງແບບວ່າແລ້ວ ຖ້າຕັ້ງບໍ່ທັນກໍແມ່ນຕ້ອງແລ້ວພັນສາ ແລ້ວພັນສານີ້ມັນຊິດົນໂພດ ເບົາຫຼີວ່ານະ ພັນສານີ້ມັນເຫິງເຕີບໃດ໋ ພີ່ນ້ອງ ຈັ່ງວິດເນາະ ພັນສານີ້ເຫິງເຕີບຈັ່ງວິດລະ ກໍເລີຍອັນວ່າຢາກຕັ້ງກ່ອນເນາະ ໂຕນີ້ນະ. ສ່ວນເລື່ອງເຮືອນທ້າວຄຳຫຼ້ານີ້ກໍເບິ່ງໄປເລື້ອຍໆໄປແລ້ວພີ່ນ້ອງເອີຍເນາະ ຄືວ່າອ້າຍຕູ້ສິດລາວແຈ້ງຂ່າວດີແລ້ວ ແລ້ວກໍບ່າວແສນລາວກໍຍັງຊິສົມທົບອີກເທື່ອໜຶ່ງ ມີແຕ່ວ່າສະເຮົາກໍມີແຕ່ວ່າມີໜ້າທີ່ມາຖ່າຍອັບເດດເບິ່ງວ່າ ອັນເປັນຈັ່ງໃດຈັ່ງໃດຫັ້ນນະ ຄັນເຮົາມີເຮົາກໍຊ່ອຍ ບໍ່ມີແລ້ວກໍແລ້ວ ແຕ່ວ່າເຮົາຕ້ອງມາຖ່າຍນຳກັນເລື້ອຍໆຫັ້ນແຫຼະພີ່ນ້ອງເນາະ ແບບວ່າໃນລະບົບເປັນທີມງານ ສາມາດຖ່າຍນຳກັນໄດ້ເບິດທຸກຄົນ ແບບບໍ່ຫ້າມໃຜວ່າຊັ້ນຊະ ບໍ່ແມ່ນວ່າຊິຫ້າມຜູ້ໜຶ່ງ ຫ້າມ ເຈົ້າບໍ່ມີແລ້ວເຈົ້າບໍ່ຖ່າຍເດີ ເຈົ້າມີແລ້ວເຈົ້າຖ່າຍ ບໍ່ແມ່ນແບບນັ້ນໃດ໋ພີ່ນ້ອງເອີຍ. ຜູ້ໃຫຍ່ນະ ເພິ່ນຢາກໃຫ້ສາມັກຄີກັນ ມີຫຍັງກໍກິນນຳກັນ ຢູທູບເບີຫັ້ນນະເນາະ ບໍ່ວ່າຜູ້ ເວົ້າງ່າຍໆຊະພີ່ນ້ອງເນາະ ຢູທູບເບີນະກໍສ່ຳໆກັນຫັ້ນແຫຼະ ມັນກໍຕ້ອງຮັກແພງກັນ ເຮົາເດີນທາງເສັ້ນດຽວກັນ ເປົ້າໝາຍດຽວກັນ. ຖ້າສົມມຸດວ່າບໍ່ມີໃຜດອກທີ່ບໍ່ຢາກອັນໄດ້ງົບມາຊ່ອຍເຫຼືອພີ່ນ້ອງເອີຍເນາະ ຜູ້ທີ່ໄດ້ງົບມາຊ່ອຍເຫຼືອກໍຕ້ອງເບິ່ງແຍງຜູ້ທີ່ບໍ່ມີງົບມາຊ່ອຍເຫຼືອ ເພາະວ່າຜູ້ໃຫຍ່ນະເພິ່ນໃຊ້ຜູ້ໜຶ່ງແລ້ວເພິ່ນກໍຢ່າໃຊ້ອີກຜູ້ໜຶ່ງ ແບບນັ້ນໄດ໋ພີ່ນ້ອງ. ສົມມຸດວ່າເພິ່ນໃຊ້ອັນເບົາລິ ເພິ່ນກໍຢ່າໃຊ້ອີກຜູ້ໜຶ່ງຫັ້ນນະ ເພິ່ນໃຊ້ອີກຜູ້ໜຶ່ງແລ້ວຢ່າໃຊ້ເບົາລິ ແບບນີ້ນະພີ່ນ້ອງ. ແຕ່ວ່າເຮົາຕ້ອງເອື້ອເຟື້ອເຜື່ອແຜ່ກັນແຕ່ລະອັນເນາະພີ່ນ້ອງເອີຍ. ນີ້ລະ ເອົາ ເບິ່ງ ເບົາລິເບິ່ງກ່ອນ ມີໃຜແຊັດມາຫາເບົາລິ ບ່າວຈ່ອຍບໍ? ບ່າວຈ່ອຍລາວມັກແຊັດມາຫາເບົາລິຊ້ຳ ບ່າວຈ່ອຍນະ ເບິ່ງກ່ອນ ດຽວນີ້ນະ ຊິມີນັ້ນຢູ່ພີ່ນ້ອງເອີຍ ຊິມີສັນຍານຂີດໜຶ່ງຢູ່ນີ້ ສັນຍານມັນບໍ່ຄ່ອຍມີພີ່ນ້ອງ. ເອົ້າ ພີ່ນ້ອງ ບາດນີ້ ສຳລັບຄລິບນີ້ກໍເບົາລິຊິເວົ້າພຽງສ່ຳນີ້ລະພີ່ນ້ອງເອີຍເນາະ. ຖືວ່າມີຂ່າວດີສຳລັບອີກຄອບຄົວໜຶ່ງທີ່ຈະໄປແຈ້ງ ແຕ່ບໍ່ແມ່ນບ່າວຄຳຫຼ້າພີ່ນ້ອງເນາະ ເພາະບ່າວຄຳຫຼ້ານີ້ຂ່າວດີມາລົວໆຢູ່ແລ້ວເນາະ ບໍ່ຕ້ອງຫ່ວງເດີພີ່ນ້ອງເນາະ. ຈັ່ງໃດກໍໄດ້ ເລື່ອງເຂົ້າເລື່ອງນ້ຳບ່າວຄຳຫຼ້ານະ ຊື້ໃຫ້ສອບໜຶ່ງກໍກິນເປັນ 2-3 ເດືອນແຫຼະພີ່ນ້ອງ ບໍ່ຕ້ອງຫ່ວງຕົວນີ້. ໂອເຄພີ່ນ້ອງ ສຳລັບຄລິບນີ້ເບົາລິຊິຂໍຕົວກ່ອນເດີພີ່ນ້ອງເນາະ. ຝາກກົດໄລກົດຕິດຕາມຄືເກົ່າຄືເດີມພີ່ນ້ອງ. ສະບາຍດີພີ່ນ້ອງເນາະ ສະບາຍດີ.